ຮັບເຈົ້າຟ້າກັບບ້ານເຮົາເດີ. ພີ່ນ້ອງ ຟັງເດີເນາະ ເປັນຈັ່ງໃດ? ເອົາອີກເພງໜຶ່ງເນາະ ເອົາເພງຫຍັງ? De nos jours, de nombreuses personnes disposent d'une caméra de sécurité à la maison. Mais que se passerait-il ? ຊິແມ່ນເພງເກົ່ານັ້ນແຫຼະ. ແວ່ວສຽງລົມພັດຜ່ານ ແຜ່ນດິນໄຫ້ຄຣວນຄຣາງ ບ້ານເມືອງອ້າງວ້າງ ໄຮ້ແສງສ່ອງນຳທາງ ປະຊາຊົນແຄ້ນເຄືອງ ທຸກທົນມືດມົນ ຝັນທີ່ເຄີຍມີ ຫຼົ່ນຫາຍກາງຖະໜົນ. ສັດທາບາລະມີລົ້ນເກົ້າ ດັ່ງໄຟໄຫຼຖ້ວມດິນໃຈ ຜູ້ຄົນບໍ່ມີໄພ ທຸກສາຍຕາເຝົ້າມອງ ຟ້າຄືນສະຫວ່າງ ໂຫຍຫາພະອົງ ດັ່ງແສງດາວກາງທາງ. ຂ່າວລືສະຫຼາດລອຍມາກາງລົມ ວ່າລາຊາຍາດຊິຫວນຄືນ ໃຈປະຊາຊົນເຕັ້ນດັ່ງສຽງກລອງ ຫວັງເຫັນເຈົ້າຟ້າກັບມາຄອງເມືອງ. ເຈົ້າຟ້າຊາຍສຸລິວົງ ອົງລາຊາຍາດ ສຽງໄຫ້ຂອງໄພ່ຟ້າວອນຫວນກັບບ້ານ ພະອົງໂສກເສົ້າເຫັນໄພ່ປະຊານ ສຸດອາວອນລຽກຫາດ້ວຍນ້ຳຕາ. ໂຮມຄືນເຖີດພະອົງ ແຜ່ນດິນຄອຍຖ້າ ລາຊະທິດານ້ອຍນ້ຳຕາໄຫຼເລຍ ມອງຟ້າຄືນໃດຊິໄດ້ພົບໜ້າ ຂໍເຈົ້າຟ້າຢ່າປ່ອຍໃຫ້ຝັນສະຫຼາຍ. ຄ່ຳຄືນຍາວນານດັ່ງການບໍ່ເດີນ ຄວາມຫວັງຖືກເມີນ ເຫຼືອພຽງຄຳຖາມ ເດັກນ້ອຍຖາມແມ່ວ່າເຈົ້າຟ້າຢູ່ໃສ ແມ່ໄດ້ແຕ່ນ້ຳຕາ ຕອບບໍ່ໄດ້ສັກຄຳ. ລາຊະທິດາເມີມອງພາບພໍ່ໃນໃຈ ຢົດນ້ຳຕາໄຫຼເປື້ອນຜ້າໄໝ ສຽງພິນສຽງແຄນບັນເລງໂສກສັນ ແທນຄຳອ້ອນວອນຈາກໃຈປະຊາຊົນ. ເຈົ້າຟ້າຊາຍສຸລິວົງ ອົງລາຊາຍາດ ແຜ່ນດິນນີ້ຂາດຜູ້ນຳດ້ວຍທຳ ສຽງໄຫ້ຂອງລູກ ສຽງໄຫ້ຂອງໄພ່ ຮ້ອງໄຫ້ພ້ອມກັນ ໃຫ້ພະອົງຄືນມາ. ໂຮມຄືນເຖີດພະອົງ ຢ່າຫຼົງທາງໄກ ສັດທາຍັງໃສ ບໍ່ເຄີຍຈາງຫາຍ ແມ່ນຕ້ອງແລກດ້ວຍນ້ຳຕາເທົ່າໃດ ປະຊາຊົນກະຊິຄອຍ ຈົນລົມຫາຍໃຈສຸດທ້າຍ. ຫາກວັນໃດພະອົງຍັງຄືນຖິ່ນ ແຜ່ນດິນຊິຍິ້ມ ຟ້າຊິເປີດທາງ ນ້ຳຕາທີ່ໄຫຼຊິກາຍເປັນແສງຕ້ອນຮັບເຈົ້າຟ້າ ກັບບ້ານເຮົາເດີ. ນະ ພີ່ນ້ອງ ພໍດີແຫຼະເນາະ ພໍດີໂມງ ພໍດີເວລາເນາະ ຟັງເພງມີຄວາມໝາຍ. ມື້ກີ້ນີ້ເຮົາເວົ້າຫຍັງເກາະ? ໂດຍເຈົ້າ. ເວົ້າຫຍັງເກາະມື້ກີ້ນີ້? ຊິມາແປວຽງຈັນຮ້າງເປັນໂພນຂີ້ໝາຈອກ, ບາງກອກຮ້າງພັດເປັນມົ້ງກະຕ່າຍນອນ ພີ່ນ້ອງເອີຍ. ຟັງດີໆ ຊິແປໃຫ້ຟັງເດີ. ຄັນຢາກເຂົ້າໃຈຄັກໆນັ້ນນະແມ່ນຫຍັງ? ບູຮານເວົ້າ ຄຳພະຍາເວົ້າ ແຕ່ບໍ່ແປຈັກເທື່ອ, ລູກຫຼານກໍເລີຍບໍ່ຮູ້ຈັກ. ບໍ່ຈັກໜ້າບໍ່ຈັກຫຼັງວ່າຊັ້ນໄປ. ມື້ນີ້ລຸງຊິມາແປໃຫ້, ຊິມາແປໃຫ້ລູກຫຼານຟັງເດີ. ພ້ອມແລ້ວບໍ່? ພ້ອມແລ້ວເນາະ. ມາເທົ່າໃດກໍເວົ້າເທົ່ານັ້ນນະ ມື້ນີ້ເນາະ. ແຊກັນຕໍ່ໄປແດ່ເດີ ໃຫ້ໄດ້ເຂົ້າມາຟັງຄວາມຈິງກັນໃນມື້ນີ້ເດີ. ມື້ວານນີ້ ຂໍໂທດຍາລຸງໂພເດີ ຕອບໂຕ້ຍາລຸງໂພແຮງໄປວານນີ້ເດີ. ຂໍໂທດຍາລຸງໂພເດີ. ຖ້າຟັງຢູ່ກໍຂໍໂທດເດີລຸງເດີ. ເພາະວ່າຜູ້ເຖົ້າເພິ່ນກໍຊ້ຳໄປແຕ່ແນວເກົ່າເນາະ. ເພິ່ນບໍ່ພະຍາຍາມປັບຄືນຈູນໃສ່ລູກໃສ່ຫຼານຫັ້ນນະ. ຂ້າພະເຈົ້າຕອບແຮງໂພດວານນີ້ ຂ້າພະເຈົ້າຂໍໂທດເດີ. ຂໍໂທດ ຂໍໂທດຍາລຸງໂພເດີ. ມານອນຄິດແລ້ວກໍຊາຜູ້ເຖົ້າບໍ່ໄດ້ ເພາະວ່າເພິ່ນເອົາແຕ່ຄວາມເກົ່າເພິ່ນເນາະ. ໃໝ່ນີ້ມັນນຳບໍ່ທັນແລ້ວ. ເລື່ອງໃໝ່ນີ້ເຮົາຈຶ່ງຈະມາຟັງຢູ່ນຳເກົ່າບໍ່ໄດ້. ຄວາມໝາຍຂ້າພະເຈົ້າຢາກເວົ້າ ແຕ່ວ່າເວລາຂ້າພະເຈົ້າເວົ້າໄປ ມັນອາດຈະຕອບໂຕ້ແຮງໂພດເນາະ. ມັນບໍ່ແມ່ນໂຕ້ວາທີອັນນີ້ນະ. ເພິ່ນກໍບໍ່ເຂົ້າໃຈເຮົາງ່າຍດອກ ເພິ່ນນະ ເພາະເພິ່ນຢູ່ແບບນັ້ນເດ້. ເພິ່ນຢືນຢູ່ແບບນັ້ນ ຄວາມຄິດເກົ່າໆແບບນັ້ນ ວ່າຊັ້ນໄປ. ແລະເພິ່ນບໍ່ເຂົ້າໃຈເດ້ ເພິ່ນບໍ່ເຂົ້າໃຈໂລກນີ້ມັນໄປຮອດໃສແລ້ວຫັ້ນນະ. ເພິ່ນກໍມອງຕັ້ງແຕ່ຄວາມເກົ່າ ເລື່ອງຝຣັ່ງ ເລື່ອງອາເມລິກາຜິດກັນແຕ່ກ່ອນຫັ້ນນະ. ເພິ່ນມອງແຕ່ແນວນັ້ນ ແລະກໍເມົາແຕ່ເລື່ອງບັນຫາຂອງພວກເພິ່ນຜິດກັນແຕ່ກ່ອນຫັ້ນນະ. ມັນບໍ່ເບິດບໍ່ສ້ຽງ ມັນມາຖິ້ມພາລະໃຫ້ລູກຫຼານທີຫຼັງນີ້ໜັກຈົນວ່າຮັບບໍ່ໄຫວ. ພວກເຮົານີ້ຮັບບໍ່ໄຫວ ຄວາມຜິດພາດຂອງອັນໃນອະດີດຫັ້ນນະເນາະ. ດັ່ງນັ້ນ ປົດປ່ອຍຄວາມໃນອະດີດນີ້ຄືກັນກັບປ່ອຍໄປໃນຄວາມຄິດ ໃນຄວາມເວົ້າ ໃນຄວາມຄິດເນາະ. ເອົ້າ ມື້ນີ້ເຈົ້າບໍ່ໄດ້ຮ້ອງເພງຊາດເດີ ເພາະວ່າເຈົ້າມາເມົາແຕ່ຮ້ອງເພງຊາດຢູ່ນີ້ບໍ່ໄດ້ ບໍ່ທັນກິນເນາະ. ອິນກັບຝຣັ່ງເກີນໄປແມ່ນແຫຼະ ອິນກັບຝຣັ່ງເສດເກີນໄປ. ດຽວນີ້ກໍຊິປະເຊີນໜ້າກັບອາເມລິກາ ຝຣັ່ງຫັ້ນນະ ຊິມາຄຸ້ມຄອງອັນກຣີນແລນພີ້. ກຣີນແລນມັນແປະກັບດິນການາດາກັບອາເມລິກາ. ການາດາເຂົາບໍ່ເຫັນປາກພໍຄວາມ. ເປັນຫຍັງຝຣັ່ງເສດຈັ່ງດີ້ນ? ເປັນຫຍັງຢູໂຣບຈັ່ງຊິພາກັນປຸກລະດົມມາຕໍ່ຕ້ານ? ເພາະເຂົາເຈົ້າເປັນເຄືອ ອັນນ່າ ເຂົາເຈົ້າເປັນເຄືອລ່າຫົວມຶງຂຶ້ນກ່ອນ ພວກນີ້ນະ. ຝຣັ່ງ ອັງກິດນີ້ມັນລ່າຫົວມຶງຂຶ້ນກ່ອນ. ມັນບໍ່ຍອມເສຍປຽບໃຫ້ອາເມລິກາ. ອາເມລິການຳຫຼັງ. ຊິວ່າເຂົາລ່າກໍແມ່ນ ຊິວ່າເຂົາບໍ່ລ່າກໍແມ່ນ ເພາະມັນຢູ່ໃນດິນແດນຕິດກັບເຂົາ. ການາດາ ອາເມລິກາເຂົາຕິດກັນ. ກຣີນແລນກໍຕິດກັບການາດາ. ແລະຝັ່ງຝຣັ່ງເສດກໍເຄີຍມາຄຸ້ມ ເຄີຍມາ ອັນນາງທານີມາເສຍປຽບແຮງຫັ້ນນະ. ແລ້ວບໍ່ເບິ່ງຊະ ຈີນກັບຣັດເຊຍມັນຢູ່ພື້ນດິນ ມັນຢູ່ພື້ນນ້ຳພຸ້ນ ມັນເອົາເຮືອນິວເຄລຍມັນມາ. ອາເມລິກາເຂົາອັນຕະລາຍ ຈຸດບອດຈຸດຕາຍເຂົາມັນຢູ່ທາງນີ້ເດ້ ທາງອາກຕິກນີ້ເດ້ ທາງຂັ້ວໂລກເໜືອນີ້ນະ. ສ່ວນຝຣັ່ງເສດນີ້ບໍ່ຮ້ອນບໍ່ເຄືອງວ່າຊັ້ນເດ້ ໂຕເອງຢູ່ໄກວ່າຊັ້ນໄປ. ບໍ່ຮ້ອນບໍ່ເຄືອງ ບໍ່ຢ້ານຣັດເຊຍວ່າຊັ້ນໄປ. ຄົນຝຣັ່ງເສດບໍ່ຢ້ານຣັດເຊຍ ຢາກເປັນຣັດເຊຍຊ້ຳນາ ຄົນຝຣັ່ງເສດນະ. ຢາກເປັນຣັດເຊຍຊ້ຳນາ. ຝ່າຍຊ້າຍບໍ ຝ່າຍຂວາບໍ ຢາກເປັນຣັດເຊຍເບິດແຫຼະ. ມີແຕ່ມາກຣົງນີ້ແຫຼະທີ່ບໍ່ຍອມຢາກເປັນຫັ້ນນະ ເທົ່ານັ້ນແຫຼະ. ແຕ່ຫັ້ນຢາກເປັນຣັດເຊຍເບິດນະ. ມັນກໍ ການເມືອງມັນຈັ່ງປະເຊີນກັບຝຣັ່ງ ກັບຄວາມຄິດທີ່ຄົນຢູ່ຝຣັ່ງເສດຫັ້ນນະ ອາດຈະບໍ່ເຂົ້າໃຈ. ຄົນຢູ່ຝຣັ່ງເສດນີ້ອາດຈະອັງຕີອາເມລິກັນຫຼາຍໄດ໋. ເພາະວ່າການເມືອງຝຣັ່ງເສດມັນສອນແບບນັ້ນເດ້ ມັນເວົ້າແບບນັ້ນເດ້. ໂຮງຮຽນມັນກໍເວົ້າແບບນັ້ນ ສັງຄົມມັນກໍເວົ້າແບບນັ້ນ ສະຖານີມັນກໍເວົ້າແບບນັ້ນ ແຕ່ບໍ່ໄດ້ອອກມາເບິ່ງອີກໂລກນອກອີກເບື້ອງໜຶ່ງເນາະ. ຜູ້ໃດແປໄດ້ ແປຄຳໂບລານເວົ້າມື້ກີ້ນີ້ ວຽງຈັນຮ້າງເປັນໂພນຂີ້ໝາຈອກ ບາງກອກຮ້າງພັດເປັນມົ້ງກະຕ່າຍນອນ. ມັນເປັນແລ້ວ ດຽວນີ້ນະ ມັນເປັນແລ້ວ ແຕ່ວ່າແປຕ່າງກັນເດີ ລຸງຊິແປເດີ. ວຽງຈັນຮ້າງມັນເປັນແບບໃດ? ວຽງຈັນຮ້າງຫັ້ນນະ ເປັນຄົນຂີ້ໝາຈອກ ໝາຍຄວາມໝາຈອກລ່າເນື້ອ ຫາກິນ ຈົນມີແຕ່ຂີ້ໝາຈອກຢູ່ໃນວຽງຈັນຫັ້ນ. ຄັນວ່າໝາຈອກແມ່ນຫຍັງ? ແມ່ນທຶນສາມານ. ທຶນສາມານ ຟັງເດີ ທຶນສາມານ ພວກຈີນ ພວກແກວ ພວກສຳມະປິ ສຳມະພັນ ທຶນສາມານນັ້ນ ມາຢູ່ໃນວຽງຈັນ ຕື່ນມາເຫັນແຕ່ຂີ້ໝາຈອກ ເຫັນແຕ່ມັນອາລະວາດ. ອັນນັ້ນແຫຼະມັນຮ້າງ ຮ້າງເລື່ອງອຳນາດ ເລື່ອງສິດ ຮ້າງແປວ່າບໍ່ມີສິດ ແປວ່າປະ ປ່ອຍ ລະ ລະເລີຍ ມັນຮ້າງ. ໄປດຶງຫ້ອງໄປທ່ຽວ ອັນນັ້ນແມ່ນວຽງຈັນຮ້າງ ເປັນໂພນຂີ້ໝາຈອກ ມັນເກີດຂຶ້ນແລ້ວ. ໝາຈອກມີອຳນາດ ໝາຈອກທັງກິນທັງເຮັດທຸກສິ່ງທຸກຢ່າງ. ສະບາຍດີທອນ. ໝາຈອກອາລະວາດວຽງຈັນ ຂວັດຮູຂຸດຮູ ຈົນດິນຫຼົ່ມ. ໝາຈອກມັນຂວັດຮູສະໜຸກ ມັນສະໜຸກ ມັນສະໜຸກທີ່ສຸດ ໝາຈອກ ໝາຈອກເອິກກະເລິກ. ເພິ່ນຈັ່ງເວົ້າບູຮານເຕືອນໄວ້ວ່າ ລະວັງເດີລູກເອີຍ ມັນຊິຖືກຍຸກໝາຈອກເດີ. ວຽງຈັນຮ້າງເປັນໂພນຂີ້ໝາຈອກ ແມ່ນຕອນນີ້ ຮ້າງຈົນວ່າບໍ່ມີອຳນາດ ບໍ່ມີຫຍັງ ບໍ່ມີຜູ້ໃດໄປເຮັດຫຍັງໄດ້. ມັນຮ້າງ ຮ້າງເລື່ອງຫຼັກການ ເລື່ອງກົດໝາຍ ເລື່ອງຄຸນນະທຳ ສິນລະທຳ ບໍ່ມີ. ເຂົາວ່າມັນຮ້າງ ອັນນັ້ນມັນບໍ່ມີ. ຄັນວ່າຮ້າງແລ້ວແປວ່າປະປ່ອຍລະເລີຍ. ອັນນີ້ ບາດນີ້ ບາງກອກຮ້າງ ພັດເປັນມຸ້ງກະຕ່າຍນອນ. ຊິມາແປໃຫ້ລູກຫຼານຟັງ. ບາງກອກຮ້າງນັ້ນ ໝາຍຄວາມວ່າຄົນມີການສຶກສາ ຄົນມີຄວາມຮູ້ ເຂົາໜີໄປບ່ອນອື່ນ. ບັດນີ້ຄົນລ່ຳຄົນລວຍ ເຂົາໄປຊື້ດິນຢູ່ນອກ ເຂົາໄປນອນຢູ່ນອກ ຢູ່ຊາເລ ຄັນວ່າພາສາຝຣັ່ງເສດກໍວ່າຊາເລ ຫຼືວ່າບ້ານພັກຕາກອາກາດຢູ່ນອກ. ກຸງເທບຄົນບໍ່ຢາກຢູ່ ຢູ່ແຕ່ພວກກະຕ່າຍແມ່ນໃຜ? ມົ້ງກະຕ່າຍນອນ. ພວກກະຕ່າຍນອນກໍພວກແຮງງານເຖື່ອນ ພວກແຮງງານ MOU ກະຕ່າຍພວກນີ້ ພວກເປັນກະຕ່າຍ ແລ່ນໄວທີ່ສຸດ ມີເງິນບໍ່ມີເງິນກໍຢ່າຟ້າວຊິງກັນໄປ ກະຕ່າຍພວກນີ້ນະ ເລີຍກາຍເປັນມົ້ງກະຕ່າຍນອນ ໄປຂວັດນອນນຳເຮືອນເຊົ່າເຂົາຊື້. ກະຕ່າຍພວກນີ້ ກະຕ່າຍນ້ອຍພວກນີ້ ພວກບໍ່ຈັກທີບ ກະຕ່າຍນ້ອຍ ແລ່ນໄວໃດ໋. ເປັນມົ້ງກະຕ່າຍນອນ. ກຸງເທບເປັນບ່ອນພັກພິງ ເປັນບ່ອນເອົາຫົງຫົວນອນ ຂ້າງຖະໜົນ ຂ້າງທາງ ຕຶກນ້ອຍ ຮ້ານເຊົ່າກ້ອງຕະລ່າງແມ່ນເບິດ. ແມ້ແຕ່ກ້ອງຕະລ່າງກໍເປັນບ່ອນຢູ່ຂອງເຂົາ. ເຂົາຮ້ອງວ່າບາງກອກຮ້າງເປັນມົ້ງກະຕ່າຍນອນ. ຄຳວ່າຮ້າງນັ້ນ ບໍ່ໄດ້ໝາຍຄວາມວ່າຮ້າງເມືອງຮ້າງຊານໃດ໋ ບໍ່ແມ່ນໃດ໋. ເຂົາໜີໄປ ຄົນໜີຈາກ pollution ຄົນໜີຈາກຄວາມແອບອໍອັ່ງຄັກ ແຕ່ວ່າບໍ່ໄດ້ໝາຍຄວາມວ່າເມືອງຮ້າງໃດ໋. ຮ້າງແບບຄົນຢາກໜີໄປຢູ່ທາງນອກ ຮ້າງແບບມັນເກີດອັນຕະລາຍໃນກຸງເທບ ອາດຈະແຜ່ນດິນຫຼົ່ມ ອາດຈະອັນນັ້ນນະ ແຜ່ນດິນໄຫວ ອາດຈະຕຶກຖະຫຼົ່ມ ອາດຈະອັນສະພານຂວ້ຳ ຫັກຢູ່ເລື້ອຍ ສະພານນະ ຕຳຢູ່ເລື້ອຍ ຕາຍຢູ່ເລື້ອຍ ດຽວນີ້ກໍເກີດຂຶ້ນຢູ່ແລ້ວ. ນັ້ນ ຄຳວ່າຮ້າງນະ ໝາຍຄວາມວ່າຄວາມຄິດ ໃຈຄົນມັນຮ້າງ ມັນຢາກໜີໄປຢູ່ນອກ ມັນຢາກໄປຢູ່ອັນນັ້ນນະ ໂຄກໜອງນາ ມັນຢາກໄປຢູ່ອັນນະ ແຂວງນອກ ວ່າມັນປອດໄພ ມັນອັນນັ້ນນະ ມັນກວ້າງຂວາງ ມັນຫັນໃຈໂລ່ງ. ຄົນເລີຍຮ້າງຄວາມຄິດອັນນີ້ໄປ ແລ້ວກະຕ່າຍກໍເລີຍໄປອາໄສ ເລີຍເປັນມົ້ງໃຫ້ກະຕ່າຍນອນ. ກະຕ່າຍນອນກໍໝາຍຄວາມວ່າແຮງງານເຖື່ອນນັ້ນແຫຼະ ແຮງງານນ້ອຍ. ນີ້ແຫຼະ ໃຫ້ພີ່ນ້ອງເຂົ້າໃຈເດີ. ສະບາຍດີທ່ານເດືອນ. ດັ່ງນັ້ນ ໃນເມື່ອມັນເປັນແບບນີ້ແລ້ວ ຄົນລາວເຮົາພາກັນເຂົ້າໃຈແລ້ວເດີ. ສະບາຍດີຫຼານທອບແທນເນາະ. ອັນບາງກອກຮ້າງເປັນມົ້ງກະຕ່າຍນອນ ແມ່ນກະຕ່າຍແມ່ນພວກແຮງງານເຖື່ອນ ແລະກໍພວກ MOU ພວກກຳມະກອນຂະເໝນ ພວກກະຕ່າຍເບິດແຫຼະ. ແຮງງານຂະເໝນກໍກະຕ່າຍ ແຮງງານພະມ້າກໍກະຕ່າຍ ແຮງງານລາວກໍເປັນກະຕ່າຍ. ສາມຊາດນີ້ເປັນກະຕ່າຍ ແລ່ນໄວກວ່າໝູ່ ປົບໄວກວ່າໝູ່ ໄປໄວກວ່າໝູ່. ແປວ່າກະຕ່າຍນອນ ໄປນອນຢູ່ກຸງເທບພວກນີ້ນະເດີ ເປັນມົ້ງກະຕ່າຍນອນ. ເປັນໂພນຂີ້ໝາຈອກກໍເວົ້າແລ້ວເນາະ ຜູ້ໃດມາບໍ່ທັນກໍຟັງເອົາເດີ ເປັນໂພນຂີ້ໝາຈອກ ໝາຈອກອາລະວາດ.